ສຳບາຍດີ ພົບພໍ້ກັບບ່າວໄຊເນາະ. ໃນຮອບເກືອບ 20 ວັນ ຫຼືວ່າ 20 ກວ່າວັນ ບ່າວໄຊບໍ່ໄດ້ລົງຄລິບ ພີ່ນ້ອງເອີຍ. ນີ້ບ່າວໄຊກຳລັງຊິເລີ່ມຕົ້ນເດືອນໃໝ່ ພີ່ນ້ອງເນາະ. ນີ້ຊິມາສຳພາດບ່າວໂຈ້ຍໃນບ້ານເນາະ. ເພິ່ນຊື້ລົດເວັບໄອໃນລາຄາຫຼາຍໝື່ນ ພີ່ນ້ອງເນາະ ວ່າໂຕສູງໂຕທັອບເນາະ ສີແດງຫາຍາກເນາະ ເວົ້າງ່າຍໆເນາະ. ສຳບາຍດີ. ສຳບາຍດີ. ມື້ນີ້ມື້ສັນວັນດີແມ່ນບໍ່? ເຈົ້າອອກລົດຄັນໃໝ່. ແມ່ນ. ນີ້ໃນລາຄາ 90,000. 90,000 ກີບ. ແມ່ນ 90,000 ບາດ. 90,000 ບາດ. 90,000 ກີບ. ພີ່ນ້ອງເອີຍ 90,000 ບາດ ຕົວທັອບ ຕົວທັອບບໍ່ນີ້? ແມ່ນ ຕົວທັອບປີ 2024 ເລີຍ ປີສູງເລີຍແຫຼະ. ອີຫຍັງ ລຸ້ນຫຍັງນີ້? ອັນນີ້ບໍ່? ແມ່ນ. 110i. ເວັບ 110i. ແມ່ນ. ປ້າດ ໂຕຄືຊິແພງແທ້ເນາະ. ແພງໄດ໋ ເພາະວ່າມັນເປັນປີສູງແດ່ນະ. ປີເທົ່າໃດນີ້? ປີ 2024. 24 ແລ້ວກໍມັນເປັນຕົວທັອບ ແລ້ວມັນກໍເລີຍລາຄາສູງຫັ້ນນະ. ໃຫ້ເບິ່ງໃສ່ຕົວທັອບ ໃຫ້ເຈົ້າແນະນຳນີ້. ເບິ່ງຈາກລໍ້ແມັກມັນນີ້ແຫຼະ. ຊີ້ໃຫ້ເບິ່ງນີ້ເດ້ ຕົວທັອບນີ້. ນີ້ ຄັນເປັນລໍ້ແມັກອັນນີ້ເຂົາເອີ້ນວ່າຕົວທັອບ ແລ້ວຄັນວ່າບໍ່ແມ່ນຕົວທັອບມັນຊິເປັນລໍ້ນິ້ວນະ. ໂອ້ ພີ່ນ້ອງເນາະ. ສີສັນມັນກໍຕ່າງກັນວ່າ ຄັນຕົວທັອບກັບອັນບໍ່ແມ່ນຕົວທັອບມັນກໍຕ່າງ. ຊື້ນຳມາໄດ້ຈັກມື້ແລ້ວນີ້? ອັນນີ້ບໍ່ ຊື້ກຳລັງໄດ້ 3-4 ມື້ນີ້ແຫຼະ. ນີ້ໃດ? ແມ່ນ. ພີ່ນ້ອງເອີຍ ນີ້ລົດບ່າວໂຈ້ຍໃນໝູ່ບ້ານນີ້ເນາະ ຄືວ່າເອົາເງິນບາດບໍ່ຊື້ນີ້? ແມ່ນ ເອົາເງິນບາດ. 90,000 ບາດເລີຍບໍ່? ແມ່ນ 90,000 ບາດເລີຍ. ປາດໂທ້ ພີ່ນ້ອງເນາະ ນີ້ຄືເບິ່ງຮອບໆເນາະ ນີ້ໃຫ້ເບິ່ງຮອບໆແດ່. ຊິສະຕາດຟັງສຽງໃຫ້ຄັກ. ມຶງນີ້ພຸ້ນ ໂອ້ ສຽງນິ້ມສຽງຫຍັງເນາະ. ເບິ່ງດູ ເບິ່ງໃຫ້ເບິ່ງເຄື່ອງດີໆດູ. ມຶງນີ້ພີ່ນ້ອງ ໂສມນີ້ ບ່າວໄຊກຳລັງເຫັນນີ້ ໜ້າຕາຂອງມັນ ມຶງນີ້ພຸ້ນ ລົດໄວລຸ້ນເດ້ພີ່ນ້ອງນີ້ ເຈົ້າຂອງລົດ ຈັ່ງຄືໄດ້ເງິນ 8-9 ໝື່ນໄປຊື້ດຽວນີ້. ເງິນ 8-9 ໝື່ນຊື້ລົດນີ້ບໍ່? ແມ່ນ ຈະມາແຕ່ໃສ? ຫາມາແຕ່ໄທ ແລ້ວຄັນວ່າບໍ່ຢູ່ໄທກໍບໍ່ມີເງິນຊື້ດອກ ຄັນບໍ່ຂາຍນາຊື້ ຄັນວ່າຢູ່ບ້ານເຮົາ ກໍໄດ້ເງິນມາຈາກທຳລາຍທຳງານຢູ່ໄທພຸ້ນແຫຼະ. ໃນປະເທດໄທ. ແມ່ນໆ. ຈັ່ງໄດ້ເງິນ 90,000 ບາດມາຊື້ລົດຄັນນີ້. ແມ່ນ. ລົດເປັນຫຍັງບ້ານເຮົາມັນຄືແພງແທ້? ລົດແພງເນາະ ອັນນີ້ກໍບໍ່ຮູ້ຄືກັນ ແຕ່ຖ້າເປັນຢູ່ໄທໜ້າຈະບໍ່ຮອດທີ່ 90,000 ບາດ. ໂອ້ ບໍ່ຮູ້ລາຄາເທົ່າໃດຄັນຢູ່ໄທ ແຕ່ວ່າຢູ່ລາວມັນເປັນລາຄາ 90,000 ເນາະ ເພາະວ່າເຂົາຂາຍສ່ຳນີ້ເນາະ ເຮົາຢາກໄດ້ ເຮົາກໍຕ້ອງຈຳເປັນແບບວ່າຫາເງິນມາຊື້. ປ້າຍກໍທັນໄດ້ໄດ້ເນາະ. ແມ່ນໆ ນີ້ກຳລັງຊື້ໄດ້ສອງມື້ສາມມື້ ພີ່ນ້ອງເນາະ. ແມ່ນ. ປີມັນ 24 ເດ້ນີ້ ບໍ່ແມ່ນໂຕລ່າສຸດຊ້ຳເນາະ. ແມ່ນ. ແຕ່ວ່າໂຕທັອບ ໂຕທັອບ. ໂອ້ ແຕ່ວ່າສີແດງນີ້ງາມຂະໜາດເນາະ. ແມ່ນ ຂ້ອຍກໍຍັງວ່າງາມເລີຍເດ້. ຫາຍາກເດ້ ລົດຄັນແລກເດ້ໃນໝູ່ບ້ານສີແດງເນາະ. ແມ່ນໆ ເນາະ ຄັນແລກເລີຍໃນບ້ານດົງຫວາຍ ເມືອງຊົນບູລີ ແຂວງສະຫວັນນະເຂດ ສີແດງ. ຄ້າຍໆ ບາງຄົນວ່າສີແດງມີ ບໍ່ໄດ້ອຶດ ມີກໍມັນ ສ່ວນໜ້ອຍ 21 22 ໂອ້ ນະ ມັນຄົນລະປີກັນ ອັນນີ້ມັນເປັນປີ ນີ້ໂສມເບິ່ງທາງໜ້າມັນກະເນາະ ບໍ່ຄືກັນເນາະ. ບາງຄົນວ່າໄດ້ຈັ່ງຮູ້ວ່າປີ 2024 ນີ້ເດີນີ້ ອັນເຮືອນໃໝ່ມັນສີແດງ ມັນແມ່ນຈະເປັນປີ 2024 ຄັນເຮືອນໃໝ່ສີຟ້າປີ 2023 ເນາະ. ອໍ ພີ່ນ້ອງເນາະ ນີ້ຄືໂສມ 90,000 ນີ້ນະ ທີ່ວ່າໃຊ້ຂ້ອງໃຈ ມັນຄືແພງແທ້ລົດໃນລາວນີ້ເນາະ. ແມ່ນ ລົດໃນລາວຄ່ອນຂ້າງວ່າຢາກແພງ. ຢາກແພງນີ້ ຊິເປັນລົດໃຫຍ່ລົດຫຍັງກໍຢ່າ ຄັນໃນລາວມັນຢາກແພງເລີຍພີ່ນ້ອງ. ມັນແພງນຳຫຍັງ ພາສີບໍ່? ແມ່ນ ໜ້າຈະເປັນນຳພາສີ ຫຼືວ່າຂົນສົ່ງປະມານນີ້ເນາະ. ຄືວ່າເຄິ່ງຕໍ່ເຄິ່ງເນາະ. ແມ່ນ ຄືວ່າເຄິ່ງຕໍ່ເຄິ່ງ ແລະ ເສຍອັນຄ່າພາສອກພາສີກໍໄດ້. ປາດໂທ້ ລົດນີ້ 40,000 ໃຊ່ໄໝ? ແມ່ນ ບັດມາໜັງສືກໍ 40,000 ນີ້ກໍຕາຍແລ້ວນີ້. ແມ່ນໆ ແພງລົດຢູ່ລາວ. ອັນນັ້ນຄືໝໍກອບນີ້ຊິເອົາຫຍັງເງິນຊື້ ເງິນຕົ້ມທ່ອມຍັງບໍ່ມີ ສົມມຸດວ່ານີ້. ເບິ່ງແດ່ພີ່ນ້ອງ ລາຄາ 90,000 ນີ້ນະ ບ່າວໄຊຍັງຂ້ອງໃຈ ບ່າວໄຊຍັງບໍ່ມີປັນຍາຊິຊື້ກັບລົດ 90,000 ນີ້ນະພີ່ນ້ອງ. 90,000 ບາດໄທນີ້ ມັນບໍ່ແມ່ນຫາກັນໄດ້ງ່າຍໆເນາະ. ເກືອບຮອດແສນເລີຍເນາະ. ລົດນີ້ມັນເກືອບຮອດແສນ ອີ່ຫຍັງກໍບ້ານເຮົາຫຍັງກໍແພງ. ແພງ ແພງ. ບັດສິນຄ້າຫຍັງກໍແພງບ້ານເຮົາເນາະ. ແພງໝົດ. ຖາມວ່າຜະລິດໄດ້ບໍ່? ບໍ່ໄດ້ເດ້. ບໍ່ໄດ້ເດ້ ເນາະ. ບໍ່ໄດ້ ມີແຕ່ຕ່າງປະເທດຜະລິດມາ ຫຼືວ່າ ນີ້ຂອງໄທ ສິນຄ້າໄທແມ່ນບໍ່ນີ້? ສິນຄ້າໄທ. ບໍ່ແມ່ນຂອງກັອບບໍ່ຕິ? ບໍ່ ບໍ່ ບໍ່ແມ່ນຂອງກັອບ. ເຈົ້າເບິ່ງອອກຢູ່ຕິ ຂອງກັອບກໍຫຍັງ? ແມ່ນ ຖ້າຂອງກັອບສຽງມັນກໍຕ່າງລະຕິ ຟັງສຽງມັນກໍຕ່າງ. ໂອ້ ຄັນຂອງກັອບມັນລາຄາບໍ່ຮອດນີ້ຕິ? ບໍ່ ບໍ່ຮອດນີ້ດອກ ມັນກໍຊິປະມານຢູ່ 20,000 ປາຍ 25,000 26,000 ນະ. ເຈົ້າເຄີຍໃຊ້ບໍ່? ເຄີຍ ເຄີຍ. ດີບໍ່? ມັນບໍ່ດີຫັ້ນນະ. ກັອບນີ້ຂອງຈີນບໍ່? ແມ່ນ ຂອງຈີນ ຂອງລອກລຽນແບບ ສະຕິກເກີ ສະຕິກເກີ ຮູບຮ່າງລັກສະນະພາຍນອກນີ້ ສີສັນນີ້ແບບດຽວກັນໝົດ. ໂອ້ ແຕ່ວ່າເຄື່ອງຈັກມັນບໍ່ແມ່ນ. ເບົາແຫວ່ງໆເນາະ. ແມ່ນ ແຕ່ຕິດຟັງສຽງກໍຍັງດັງຄົນລະ ເລື່ອງ. ພີ່ນ້ອງເນາະ ນີ້ຄືຕະກ້າກໍໃໝ່ຈິ້ມເລີຍເນາະ. ຄັນວ່າບໍ່ໄປປະເທດໄທນີ້ກໍບໍ່ໄດ້ເງິນ 90,000. ບໍ່ໄດ້ ບໍ່ໄດ້ແນ່ນອນແຫຼະ ຈະໄດ້ກໍບໍ່ໄດ້. ເງິນເກືອບແສນບາດນີ້ຕັ້ງໂຕໄດ້ເດ້ລາງຄົນເນາະ. ແມ່ນ. ຄັນວ່າຄົນແບບມີທຸລະກິດແດ່ ຫົວໝໍຈັ່ງຊີ້ເນາະ. ຄົນຫົວຄິດປັນຍາດີເນາະ ຫົວໝໍຈັ່ງຊີ້ ເຂົາກໍຕັ້ງໂຕໄດ້ຫັ້ນແຫຼະ. ເນາະ. ສຳລັບເຮົານີ້ຄືວ່າພູມໃຈແລ້ວ. ແມ່ນ ສຳລັບເຮົາຊື້ລົດຂີ່ນີ້ຖືວ່າພູມໃຈແລ້ວນະ ຂອງອັນນັ້ນ ຊີວິດໄວລຸ້ນ. ບໍ່ຂໍຫຍັງມາກມາຍ. ບໍ່ຂໍຫຍັງມາກມາຍ ຂໍແຄ່ມີລົດຂີ່ໄປບຸນນຳໝູ່ກໍດີໃຈ. ຕີໄກເນາະ. ແມ່ນເນາະ ບໍ່ວ່າຊິໄປໃສຄູ່ມື້ມັນກໍຕ້ອງໄດ້ໃຊ້ລົດແຫຼະເນາະ. ຖ້າວ່າເຈົ້າມີລົດມີຍົນກໍແນ່ນອນລະ ໄປມາໃສ. ປະຢັດບໍ່ນ້ຳມັນ ປະຢັດບໍ່? ປະຢັດນ້ຳມັນ ໃນລຸ້ນນີ້ປະຢັດນ້ຳມັນ. ຫຼືວ່າລົດນີ້ຄືວ່າຊ່ວງນີ້ເວັບນີ້ ເວັບ i 110 ມາແຮງເນາະ. ມາແຮງ ແມ່ນ ລົດລຸ້ນນີ້ເວົ້າງ່າຍໆເລີຍ ລາຄາມັນກໍຊິບໍ່ຢາກຕົກເນາະ ບໍ່ວ່າຊິຂີ່ໄປຫຼາຍປີກໍຢ່າ ຖ້າວ່າເຮົາຂີ່ຮັກສາແດ່ກໍ ສົມມຸດເຮົາຂີ່ຢ່າງເຊັ່ນ 2-3 ປີ ຍັງໄດ້ມາຂາຍລາຄານີ້ກໍຍັງໄດ້ຢູ່ໃດ໋. ຖ້າວ່າຮັກສົມຮັກສາ ມັນຕົງກັນຂ້າມກັບພວກເວັບ 100 ຖ້າເວັບ 100 ນີ້ເຈົ້າຊິເອົາອອກມາແຕ່ 50,000 20,000 ກໍແມ່ນລາຄານີ້ຕົກແລ້ວ. ໂອ້ ອັນນີ້ຄືວ່າເຮັດຫຍັງນີ້ ຜູກແຂນບໍ່ນີ້? ແມ່ນ. ຕ້ອນຮັບ ອັນນີ້ມັນເປັນ ສະມາຊິກ. ແມ່ນ ຕ້ອນຮັບສະມາຊິກໃໝ່. ຮັບໂຊກຮັບມັນເນາະ. ປະເພນີທາງບ້ານເນາະ ແຕ່ວ່າທາງອື່ນນີ້ຊິເປັນແນວໃດກໍບໍ່ຮູ້ ແຕ່ວ່າທາງນີ້ຖ້າຊື້ລົດໃໝ່ນີ້ ມັນຕ້ອງໄດ້ຜູກແຂນເນາະ ມັນຕ້ອງໄດ້ຜູກຄໍຕໍ່ແຂນຕ້ອນຮັບ ວ່າຊັ້ນຊະເນາະ ໃຫ້ມາຄ້ຳມາຄູນເນາະ. ໂອ້ ເນາະ ພີ່ນ້ອງເນາະ. ໃຫ້ມາອັນສ້າງມາສາ ພາຫາເງິນຫາຄຳ ວ່າຊັ້ນຊະ. ເອົາງ່າຍໆ ບ້ານເຮົານັບຖືແບບນີ້. ແມ່ນ ຄືຜູ້ຄົນວ່າລົດອັນນີ້ຊິໄປຫາເງິນໄດ້ຈັ່ງໃດ ມັນຢູ່ທີ່ວ່າຄິດເຈົ້າເດີພີ່ນ້ອງ. ບາງຄົນລົດສ່ຳນີ້ເນາະ ເຂົາສາມາດແກ່ໝູໄດ້ສອງສາມໂຕ ໃສ່ແບ້ອີກກໍຍັງໄດ້ ໃສ່ເປັດໃສ່ໄກ່ເນາະ ຕາມທີ່ຂ້ອຍເຫັນເນາະ. ໂອ້. ເຂົາຫາກມີຫົວຄິດເຂົາດອກເນາະ ບາງຄົນເຂົາກໍໃສ່ອັນ ລົດພໍ່ວງ ຢູ່ໄທເຂົາເອີ້ນພ່ວງຂ້າງ ຢູ່ບ້ານເຮົາເອີ້ນຊາເລັ້ງເນາະ. ມັນກໍໃສ່ໄດ້ ມັນຢູ່ທີ່ຫົວຄິດປັນຍາເຮົາ. ຫາເງິນໄດ້ເສີຍເດ້. ຫາເງິນໄດ້ເສີຍເນາະ. ກາຣັນຕີເລີຍເນາະ. ກ້າກາຣັນຕີເລີຍ ເຮົາເຮັດແນວໃດພາມັນຫາເງິນ ມັນກໍພາເຮົາຫາໄດ້. ຖ້າເຮົາອັນເອົາມາຂີ່ເສີຍໆ ມັນກໍຊິພໍໄດ້ແຕ່ຂີ່ເສີຍໆນີ້ ເນາະ. ເຈົ້ານີ້ຖືວ່າໝັ້ນໃຈທີ່ສຸດ ຄັນບໍ່ໄດ້ ໝັ້ນໃຈ. ຄືບໍ່ໄດ້ທຳງານທີ່ໄປແທ້ນີ້ ຄືວ່າຄັນນີ້ຊິບໍ່ເກີດຂຶ້ນເດ້. ບໍ່ເກີດແນ່ນອນ ຈະໄດ້. ເພາະວ່າຫາເງິນທາງບ້ານເຮົາບໍ່ໄດ້ເດ້. ແມ່ນ ລຸ້ນນີ້ເປັນໃຜກໍຕ້ອງນິຍົມໃຊ້ ມັນໃຊ້ດີ ບໍ່ວ່າຊິເປັນ ໜຶ່ງ ປະຢັດນ້ຳມັນ ສອງ ມັນທົນທານ ບຸກເບີກ ເວົ້າງ່າຍໆ ບືນຕອກບືນຕົ້ມບ້ານເຮົານີ້ກະຖືວ່າໂອເຄເນາະ ໃຊ້ດີໃຊ້ແຮງ. ພີ່ນ້ອງ ນີ້ຄື ຖ້າເປັນລົດລາວເຮົານີ້ແມ່ນບໍ່ໄດ້ນີ້. ບໍ່ໄດ້ພີ່ນ້ອງເນາະ ຄືບ້ານເຮົານີ້ບໍ່ມີຫຍັງ. ແມ່ນ. ນີ້ບໍ່ມີຫຍັງພີ່ນ້ອງ. ມີລົດແບບນີ້ນີ້ ເຮົາຊິໄປຄ້າຂາຍຕະຫຼາດນອກຕະຫຼາດນ້ອຍກະ ໄດ້. ນ້ຳໜັກໄດ້ດີ. ໂອ້ ປະຢັດນ້ຳມັນອີກເນາະ. ປະຢັດນ້ຳມັນພ້ອມ ບໍ່ວ່າຊິໄປໄກມັນກໍປະຢັດນ້ຳມັນ. ເຈົ້າຄິດເຫິງບໍ່ ຕັດສິນໃຈຊື້ຂອງໄທນີ້? ຮະ? ເຈົ້າຕັດສິນໃຈແປັບດຽວເລີຍບໍ່? ແມ່ນ ຕັດສິນໃຈແປັບດຽວເລີຍ ຂ້ອຍບໍ່ລໍຊ້າເລີຍ. ພໍ່ແມ່ຖາມວ່າຄິດດີແລ້ວບໍ່ ເງິນ 8-9 ໝື່ນຊິມາຊື້ລົດຂີ່ນັ້ນນະ. ເພາະວ່າຂ້ອຍຄິດດີແລ້ວ ທົບທວນເບິ່ງຫຼາຍຮອບແລ້ວ ເພາະວ່າຫຍັງ ຂອງໄທນີ້ສິນຄ້າມັນດີ ມັນໃຊ້ດີ ປະຢັດນ້ຳມັນເນາະ. ມັນທົນເນາະ. ເພາະເຮົາຊື້ມາກະ ເຮົາຊື້ນ້ຳມັນກະຄືເວົ້າແລ້ວ ປະຢັດນ້ຳມັນ ເຮົາໄປຫາເງິນຫາຄຳກະ ມັນລົດຄ່າໃຊ້ຈ່າຍເຮົາໃຫ້ນ້ອຍລົງຫັ້ນນະ. ໂອ້. ຄັນຈັກຈີນນີ້ ໂອ້ ບໍ່ໄດ້ເດ້. ອັນສົມມຸດວ່າເຕີມລິດໜຶ່ງໄປເມືອງຊົນ ກັບມາຍັງບໍ່ຢາກໄດ້ ຄັນເກົ່າໆຢູ່ ເວົ້າແທ້ເລີຍ. ກິນຂະໜາດ. ແມ່ນ ອັນນີ້ມັນຕົງກັນຂ້າມ ສົມມຸດເຮົາເຕີມລິດໜຶ່ງໄປເມືອງຊົນນີ້ ຫ້າລົບພຸ້ນຍັງໄດ້. ຄວາມປະຢັດ. ແມ່ນ ຄວາມປະຢັດຂອງມັນ. ໂອ້ ກາຣັນຕີເລີຍວ່າຂອງໄທນີ້ໝັ້ນໃຈທີ່ສຸດ. ກ້າກາຣັນຕີເລີຍ ເພາະວ່າອັນເຄີຍໃຊ້ມາແລ້ວນະ. ເຮັດແລ້ວຈັ່ງບໍ່ຕັດສິນໃຈແບບວ່າ ລ່າຊ້າຫຍັງເລີຍ ເຂົ້າໄປຊື້ເລີຍ ເພາະວ່າຊ່ວງນີ້ຖືວ່າລາຄາຖືກແລ້ວໄດ໋ສ່ຳນີ້. ຖ້າວ່າໃກ້ອັນປີໃໝ່ສົງການນີ້ແມ່ນຈັກບໍ່ໄດ້ລາຄາ. 90,000 ນີ້ວ່າຖືກແລ້ວເດ້ນີ້. ແມ່ນ 90,000 ນີ້ຖືວ່າຖືກແລ້ວ ຖ້າວ່າໃກ້ສົງການນີ້ຈັ່ງໃດກໍບໍ່ໄດ້ແນ່ນອນແຫຼະລາຄາ. ເພາະວ່າມັນບາງເນາະ ມັນຊິຊ່ວງສົງການ. ແມ່ນ ເພາະວ່າຊ່ວງສົງການໃຜກໍຢາກໄດ້ລົດເນາະ ໄວລຸ້ນເຂົ້າມາແຕ່ໄທຫຼາຍ ເຂົ້າມາແຕ່ ໂອ້ ທຳລາດທຳງານເຂົ້າມາລາວເນາະ ຈາກປະເທດໄທເນາະ ຢາກໄດ້ລົດຂີ່ວ່າຊັ້ນຊະ ລາຄາມັນກໍຊິສູງເນາະບາດນີ້. ພີ່ນ້ອງ ນີ້ຄືຈາກປາກຄົນລາວຜູ້ໜຶ່ງທີ່ວ່າຊື່ນຊອບສິນຄ້າໄທເນາະ. ແມ່ນ. ນີ້ແຫຼະພີ່ນ້ອງເນາະ ຄືບ່າວໂຈ້ຍຜູ້ໜຶ່ງທີ່ວ່າກາຣັນຕີໝັ້ນໃຈສິນຄ້າໄທ. ແມ່ນ. ໄປທຳງານຈາກປະເທດໄທ ໄດ້ເງິນເກືອບແສນເນາະ. ແມ່ນໆ ເພື່ອມາຊື້ລົດຄັນນີ້ ເພື່ອມາຊື້ລົດຄັນສີແດງ. ແມ່ນ. ສີແດງຄືວ່າຂອງຊອບ. ແມ່ນ ຂອງມັກ ຄວາມໃຝ່ຝັນໄວ້ແຕ່ເຫິງແລ້ວ ວ່າຖ້າລົງໄປໄທກໍຊິເກັບກຳເງິນເນາະ ຄັນໄດ້ກໍຊິພາມາຊື້ລົດສີແດງນີ້ ເພາະວ່າມັນມັກ ມັນຄືເວົ້າແລ້ວ ບາງຄົນວ່າບໍ່ມັກສີແດງ ມັນ ໄປຖາມເດີພີ່ນ້ອງເດີ ແຕ່ວ່າບໍ່ເຊື່ອກັນນີ້ ເສື້ອຂອງລາວເດ້ນີ້ ແມ່ນ ເສື້ອລາວເດ້ນີ້ ມີແຕ່ສີແດງຕະຕ້ອຍ ນີ້ ສີແດງນີ້ສ່ວນໃຫຍ່ນີ້ ນີ້ ຫ້າຫົກໂຕນີ້ ແມ່ນ ນີ້ຄືວ່າມັກແຮງອີ່ຫຼີເນາະ ມັກບໍ່ຄືກັນເນາະ ລະມັກສີແດງພີ່ນ້ອງເນາະ ບໍ່ຄືກັນ ເອົ້າ ກາຣັນຕີໄດ້ຈັ່ງໃດວ່າ ຖ້າຄົນຢາກ ຄືບ້ານເຮົາຢາກໄປຊື້ ຫຼືວ່າຄົນ FC ຢາກເບິ່ງຢູ່ໃນຄລິບຂອງຂ້ອຍນີ້ ແນະນຳເພິ່ນແດ່ວ່າໃຫ້ຊື້ຂອງໄທ ຫຼືວ່າຂອງກັອບປີ້ດີ? ເອົາ ຂ້ອຍກ້າກາຣັນຕີເລີຍເນາະ ຈາກຂ້ອຍໃຊ້ ອັນເປັນຫຍັງຂ້ອຍຈັ່ງຢາກແນະນຳ ຄັນຢາກໄດ້ໃຫ້ໄປຊື້ຂອງໄທມາໃຊ້ໂລດເນາະ ມັນຈະບໍ່ເສຍເວລາຊື້ແລ້ວຊື້ອີກເນາະ ຢ່າງເຊັ່ນ ຖ້າເຈົ້າໄປຊື້ຂອງລອກລຽນແບບນີ້ ແນ່ນອນເຈົ້າໃຊ້ບໍ່ພໍປີເນາະ ຈັກນີ້ມັນກໍດັງໄປທາງອື່ນແຫຼະ ດັງສຽງແບບວ່າ ພ້າວໄປໝົດເລີຍນະ ດັງແບບສຽງບໍ່ປົກກະຕິຫັ້ນແຫຼະ ວ່າຊັ້ນຊະ. ເຈົ້າກໍເກີດຄວາມຊິບໍ່ຢາກໄດ້ແລ້ວບາດນີ້ ເຈົ້າກໍຢາກໄດ້ຄັນໃໝ່ແລ້ວ ເພາະມັນເປັນແນວນັ້ນ. ຄັນວ່າແພງກໍມັນຄຸ້ມກັບລາຄາ. ແມ່ນ ກໍມັນຄຸ້ມ. ເອົາ ຢ່າງເຊັ່ນນີ້ ເຮົາຊື້ລົດລອກລຽນແບບນີ້ໃຊ້ປີໜຶ່ງສອງປີມັນຕາຍ. ບັດຕົງກັນຂ້າມ ຖ້າເຮົາຊື້ຂອງໄທນີ້ໃຊ້ເປັນ 10 ປາຍປີກໍຍັງບໍ່ຕາຍ ສະພາບມັນຍັງດີໆ ຂ້າງໃນຍັງບໍ່ໄດ້ແຕະຕ້ອງ. ເຈົ້າຄິດເອົາ ເຈົ້າຊິເລືອກຊື້ໂຕໃດບັດນີ້ ເນາະ. ນີ້ແຫຼະພີ່ນ້ອງ ຄືວ່າສິນຄ້າໄທແຕກຕ່າງກັບຂອງກັອບປີ້ແບບໃດ ກໍຄືເພິ່ນວ່າເນາະ ເຖິງຊິແພງກໍຄືວ່າມັນຄຸ້ມຄ່າກັບລາຄາລົດເນາະ. ແມ່ນ ວ່າທົນ ແມ່ນ ໄລຍະ 10 ປີຂຶ້ນເນາະ ພີ່ນ້ອງເນາະ ຫາ 20 ປີເນາະ. ແມ່ນ. ນີ້ຄືຈາກປາກຄົນລາວຜູ້ໜຶ່ງທີ່ກາຣັນຕີສິນຄ້າຂອງໄທເນາະ. ແມ່ນ. ເອົາ ບ່າວໄຊກັບບ່າວໂຈ້ຍຊິໄດ້ອຳລາເນາະ ຄລິບໜ້າຈັ່ງພໍ້ກັນ. ສຳບາຍດີ. ສະບາຍດີ.